Yơng ƀô̆ pô ĭt abăng ƀô̆? ໄປຫາໜໍ່ໄມ້ໄກບໍ່? ໄກເຕີ. ປະຣື. ກິນເຂົ້າແລ້ວບໍ່ນີ້? ຍັງ. ຍັງ. ປະຈາປະປີໄດ້ເລີຍ. ພາສາລາວນີ້ຈອມບໍ່? ເລີະຈອມ. Việt chom. Nói Việt được. Được. ຈະໄດ້ເອົາມືປຸກໄວ້ຢູ່ເຮືອນເຮົາເດ້ ແຕ່ລະຄັກ. ຍາມຮ້ອນມາກະເຢັນໆ. ໄດ້ຫຍັງອາຫານ? ຜັກມັນຕົ້ນບໍ່? ອໍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ເມືອງສະໝວຍ ແຂວງສາລະວັນນະ. ມື້ນີ້ເຮົາມາທີ່ເມືອງສະໝວຍຄືເກົ່າທຸກຄົນ. ເມື່ອຄືນນີ້ກໍນອນທີ່ບ້ານພັກນະ. ມື້ກ່ອນໆ ຊຸມເຮົານອນຢູ່ທີ່ປຸລະ ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ. ແຕ່ມື້ນີ້ສອງມື້ແລ້ວທີ່ເຮົາເດີນທາງເຂົ້າມາເທດສະບານເມືອງ ເພື່ອມາທ່ຽວຊົມວິວທຳມະຊາດຢູ່ເຂດເມືອງສະໝວຍນີ້ ມັນງາມທຸກຄົນເອີຍ ງາມຕະຫຼອດການເລີຍນະ. ເຮົາມາເມືອງສະໝວຍນີ້ ນອກຈາກລະດູຝົນແລ້ວ ລະດູແລ້ງກໍງາມຄືກັນ ເພາະວ່າເຂດນີ້ຝົນອຸຍຝົນຝອຍມາແຕ່ຫວຽດນາມ ເຮັດໃຫ້ດິນຟ້າອາກາດນີ້ກໍຊຸ່ມເຢັນ ຕົ້ນໄມ້ຂຽວຕະຫຼອດການໄດ໋. ຕອນເຊົ້າມື້ນີ້ພວກເຮົາຊິມີຈຸດປະສົງຊິເດີນທາງໄປບ້ານແມວ ບ້ານແມວເຊິ່ງຫ່າງຈາກເທດສະບານເມືອງໄປນີ້ກໍປະມານ 4-5 ຫຼັກນີ້ແຫຼະ ກໍບໍ່ໄກໄປເລີຍທຸກຄົນເອີຍ. ແຕ່ວ່າມັນເປັນເສັ້ນທາງທີ່ຄົດໂຄ້ງ ແລ້ວກໍຕັ້ງແມ່ ບ້ານແມວນີ້ກໍຈະຢູ່ທີ່ແຄມລຳແມ່ນ້ຳເຊໂປນນະ. ບ້ານແມວຈະມີຢູ່ສອງບ້ານໃດ໋ ມີບ້ານແມວເກົ່າ ບ້ານແມວໃໝ່. ແຕ່ຊຸມເຮົາຊິໄປມື້ນີ້ຄືບ້ານແມວເກົ່າ. ບ້ານແມວເກົ່ານີ້ໜ້າຈະເປັນບ້ານເກົ່າແກ່ຫຼາຍໆຫຼັງຄາເຮືອນນະ ເປັນຊົນເຜົ່າປາໂກະຄືເກົ່າພີ່ນ້ອງເອີຍ. ປາໂກະຫຼືກະໂດແຫຼະ ເຮົາກໍມີແນ່ເຈີແລ້ວ ເຮົາຊິໄປຖາມຊາວບ້ານເພິ່ນ. ກໍເປັນໝູ່ບ້ານທີ່ໃຫຍ່ທຸກຄົນເອີຍ. ສະນັ້ນພວກເຮົາສອງຄົນກັບບ່າວກີໂຕ້ຍ FM ວິຖີໄທບ້ານ ໄປກັນສອງຄົນທຸກຄົນ ໄປສຶກສາເອົາຮີດຄອງປະເພນີ ວິຖີຊີວິດຂອງຄົນລາວໃຕ້ມາຝາກພໍ່ແມ່ພີ່ນ້ອງຕາມເຄີຍ. ເຮົາມາເມືອງສະໝວຍນີ້ ຕື່ນມື້ເຊົ້າມາຫາໄດ້ສຳຜັດກັບບັນຍາກາດແບບຟິວໆງາມໆເລີຍນີ້. ສວນມັນຕົ້ນເຂົາເຈົ້າທັງນັ້ນເລີຍ ລົງໄປລຸ່ມນີ້ ນີ້ໄດ໋ ສວນມັນຕົ້ນ ແລ້ວກໍໄຮ່ຊາວບ້ານ. ໂຕນັ້ນຈະເປັນແມ່ນ້ຳເຊໂປນໄດ໋ ທີ່ເຮົາເຫັນໃນແມ່ນ້ຳເຊໂປນ. ຖືວ່າທົ່ງເປັນພູພຽງ ເປັນເນື້ອທີ່ທີ່ຮາບພຽງ ແຕ່ວ່າເຮົາມີນ້ຳ ຖ້າວ່າມີນ້ຳສາມາດເຮັດເນື້ອທີ່ເຮັດນາໄດ້ເດ້ ຢູ່ນີ້ໄດ໋ ຢູ່ລຸ່ມນີ້. ລ້ວນແລ້ວແຕ່ໝູ່ບ້ານຊົນເຜົ່າທັງນັ້ນເລີຍ. ຢູ່ພຸ້ນກໍຈະເປັນບ້ານ ຫຼືບ້ານຕະໂປງແລງຢູ່ເທິງພຸ້ນນະ. ແລ້ວກໍມີອີກໝູ່ບ້ານໜຶ່ງຢູ່ຟາກເຊໂປນເບື້ອງນັ້ນ ຂ້າມແມ່ນ້ຳເຊໂປນໄປມີອີກໝູ່ບ້ານໜຶ່ງ. ເຂົາເຈົ້າຕັ້ງບ້ານເຮືອນກະແຈກກະຈາຍຢູ່ຕາມໂນນພູຕ່າງໆນະ. ຂົງເຂດເມືອງສະໝວຍນີ້ເປັນດິນແດນທີ່ມີເນື້ອທີ່ກວ້າງຂວາງ ມີປະຊາກອນໜ້ອຍ ພີ່ນ້ອງເອີຍນະ. ເປັນເມືອງນ້ອຍໆ ຕັ້ງຢູ່ພູດອຍ ຕິດແປະກັບຊາຍແດນຫວຽດນາມ. ລ້ວນແລ້ວແຕ່ໝູ່ບ້ານຊົນເຜົ່າທັງນັ້ນ ເຜົ່າປາໂກະທັງໝົດແຫຼະແຖວນີ້. ນີ້ ມີຮີດຄອງວັດທະນະທຳແບບດັ້ງເດີມ ດັ້ງເດີມໄດ໋ ເຊື່ອຖືຜີສ່ວນຫຼາຍກໍໄດ້. ນີ້ ທາງນີ້ຈະເປັນເທດສະບານເມືອງເລີຍເບິ່ງ. ອັນນີ້ຄືທິດເໜືອນີ້ ເປັນເທດສະບານເມືອງເລີຍ. ມີສຳນັກງານເມືອງຕັ້ງຢູ່ແຖວນີ້ລະ ຫ້ອງວ່າການເມືອງພຸ້ນເລີຍ. ຖ້າວ່າເຮົາຕົງໄປເລີຍກໍໄປທາງບ້ານຕັງກວນ ອອກໄປເຊີຫວຽດນາມນະ ຫວຽດນາມທາງພຸ້ນແຫຼະ ຕິດລອງຕາມລອງແມ່ນ້ຳເຊໂປນລົງໄປຮອດພຸ້ນລະ ເຂດຕິດຕໍ່ກັບເຂດລາວບາວ ເຂດຊາຍແດນ ບ້ານແດນສະຫວັນ ເມືອງເຊໂປນ ແຂວງສະຫວັນນະເຂດພຸ້ນລະນະ. ຖ້າວ່າເຮົາຕົງໄປທາງທິດຕາເວັນອອກນີ້ ກໍຈະໄປອອກເຊີດາລະໄລ ໄປເຊີເຮົາເຊີເມືອງເຮິງຮວະ ແຂວງກວາງຈິ ສສ ຫວຽດນາມເດ້. ອັນນີ້ຄືຮ້ານອາຫານ ສ່ວນຫຼາຍພີ່ນ້ອງຊາວຫວຽດນາມເຮົາມາຕັ້ງມາເຊົ່າທີ່ດິນ ແລ້ວກະປຸກຮ້ານອາຫານເພື່ອຂາຍເຄື່ອງຫາເງິນຢູ່ເຂດເທດສະບານເມືອງສະໝວຍນີ້. ອາຊີບຫຼັກຂອງຄົນເຂດເມືອງສະໝວຍນີ້ ສ່ວນຫຼາຍກະແມ່ນເຮັດສວນປູກມັນຕົ້ນນັ້ນແຫຼະພີ່ນ້ອງເອີຍນະ. ເຮັດໄຮ່ປູກເຂົ້ານຳແດ່ນະ ອາຊີບຄ້າຂາຍ ເຮັດທຸລະກິດຕ່າງໆ. ເປັນເມືອງພູດອຍ ມີອາກາດເຢັນ ເປັນເມືອງສະຫງົບນະ ມາຢູ່ແລ້ວມັນກະສະບາຍເຈີບອີກແນວໜຶ່ງ. ດ້ານຊ້າຍມືນີ້ກໍຈະເປັນບ້ານອີກບ້ານໜຶ່ງໄດ໋ ບ້ານຊົນເຜົ່າ ນີ້ ບ້ານຊົນເຜົ່າແຫຼະ ຊົນເຜົ່າປາໂກະ. ເຂົາເຈົ້າກໍຈັດແຈງເນື້ອທີ່ບ້ານ ໃຫ້ແຕ່ລະຊົນເຜົ່າຢູ່. ຊົນເຜົ່າລາວເດີມເຮົາກໍມາຢູ່ຫຼາຍ ໂດຍສະເພາະຄືຢູ່ເທດສະບານເມືອງນີ້ແຫຼະ ກໍມີຊື່ວ່າບ້ານເທດສະບານເມືອງນະ ບ້ານເທດສະບານເມືອງສະໝວຍ ແຂວງສາລະວັນ. ນີ້ລະເສັ້ນທາງໄປບ້ານແມວພີ່ນ້ອງເອີຍ ອອກມາທາງນີ້ແຫຼະເສັ້ນທາງໄປບ້ານແມວ. ເປັນເສັ້ນທາງດຽວກັນກັບເຮົາເມືອພຸ້ນແຫຼະ ເມືອງຕາໂອ້ຍ ເປັນເສັ້ນທາງດຽວກັນກັບເມືອງສະຫວັນນະເຂດ ເມືອງນອງ ຫຼືເຮົາເທດສະບານແຂວງສາລະວັນນະ. ບັນຍາກາດຍາມເຊົ້ານີ້ອາກາດເຢັນເຢັນພີ່ນ້ອງເອີຍ. ຖ້າເຮົາມາແຕ່ເຊົ້າ ແຕ່ເຊົ້ານີ້ຈະເຫັນຊາວບ້ານອອງກະພ້າມາຂາຍເຄື່ອງໄດ໋. ນີ້ແຫຼະ ຫ່າງໄກຈາກເທດສະບານເມືອງກໍມີໄກໄປເລີຍ. ນີ້ຈະຮອດທາງແວ່ເຮົາໄປບ້ານແມວລະ. ຖ້າເຮົາມາແຕ່ຕາໂອ້ຍນີ້ກໍຈະລ້ຽວຊ້າຍ, ຖ້າເຮົາມາແຕ່ເທດສະບານເມືອງສະໝວຍນີ້ກໍລ້ຽວຂວາພີ່ນ້ອງ. ເປັນເສັ້ນທາງທີ່ປ່ຽວໃດ໋ ຜ່ານປ່າດົງໄປນະ. ກໍເປັນເສັ້ນທາງທີ່ປ່ຽວໆ. ຖ້າເຮົາເດີນທາງກາງຄືນນີ້ຫວາດສຽວແຖວນີ້ ເພາະວ່າມັນເປັນບ້ານທີ່ງຽບ. ເຂົາເຈົ້າກໍເລີ່ມຂະຫຍາຍມາຕັ້ງບ້ານເຮືອນເລາະຕາມແຄມທາງນີ້ອອກມາແລ້ວເດ້. ເນື້ອທີ່ນີ້ກວ້າງສ່ຳຊິຢູ່ພີ່ນ້ອງເອີຍ, ເໝາະສົມສຳລັບປູກກາເຟແຖວນີ້, ປູກກາເຟ ປູກຢາງບົງ. ສະຫຼຸບແລ້ວຄືໄມ້ອຸດສາຫະກຳ ປູກໄດ້ເບິດແຖວນີ້. ເບິດເທດສະບານເມືອງສະໝວຍນີ້ກະມີຫຼັກສັນຍານອິນເຕີເນັດ ເຄືອຂ່າຍໂທລະສັບມີແຕ່ຫຼັກດຽວແຫຼະ ຕັ້ງຢູ່ໂນນພູຢູ່ພີ້ແຫຼະ ທາງເຮົາໄປບ້ານແມວນີ້. ສະນັ້ນສັນຍານອິນເຕີເນັດຢູ່ເມືອງສະໝວຍນີ້ກະມີໄດ້ເຕັມ 100 ໄປເລີຍໄດ໋. ເຮົາຕ້ອງໄດ້ຫານອນວັນພັກໃຊ້ສັນຍານໄວຟາຍ. ຖ້າວ່າຕົກມາຮອດຊ່ວງລະດູຝົນນີ້ ໄຟຟ້ານີ້ດັບປົກກະຕິ ຄ້າຍໆຄືກັນກັບເມືອງນອງ. ສະນັ້ນກໍ ປູ້ ລະດູຝົນນີ້ກະມີຄ່ອນຂ້າງລຳບາກໃນການໃຊ້ຊີວິດ. ເອົາ ນີ້ຄືເສັ້ນທາງເຮົາໄປບ້ານແມວທຸກຄົນ ຜ່ານພູຜາມາໄດ໋ ແລ້ວກະມີຫ້ວຍອີກຫ້ວຍໜຶ່ງ. ອັນນີ້ເຮົາຈະລົງໄປພຸ້ນລະ ມີຫົວຫ້ວຍພຸ້ນລະແນ່. ໝູ່ບ້ານແມວກໍຕັ້ງຢູ່ລຸ່ມພູໜ້ອຍນີ້ແຫຼະ. ຍາມໜ້າຝົນໜ້າຈະມື່ນນະນີ້ ມື້ລະຝົນຕົກມາຖືວ່າເກມເລີຍເສັ້ນທາງສາຍນີ້. ອໍ ອັນນີ້ຄືຫ້ວຍ ໜ້າຈະເປັນຫ້ວຍແມວບໍ່ ຫ້ວຍເບລືບຸນີ້ ຂ້ອຍກໍບໍ່ຮູ້ຈັກຄືກັນ. ຖ້າເຮົາມາຍາມໜ້າຝົນໜ້າຈະໄປບໍ່ໄດ້ ເພາະວ່ານ້ຳໄຫຼແຮງ. ຕອນນີ້ເຮົາມາຮອດແລ້ວເດີ. ອັນນີ້ຄືບ້ານແມວ ເມືອງສະໝວຍ ແຂວງສາລະວັນ. ອັນນີ້ຄືຫົວບ້ານລະ ເປັນບ້ານທີ່ຕັ້ງຢູ່ໂນນພູເດ້. ມີວິວທິວທັດທຳມະຊາດອັນງາມໆ. ເຮົາຊິໄດ້ເຫັນວິຖີຊີວິດແບບດັ້ງເດີມຂອງພີ່ນ້ອງຊົນເຜົ່າປະໂກະ. ໂຕ ທຳມະຊາດນີ້ສຸດຍອດເລີຍ. ຕະໝໍເປາະນະ ເອົາໜໍ່ໄມ້ບໍ່? ອໍ ໄປນຳບໍ່? ໄປນຳກໍໄດ້ບໍ່? ຜູ້ສາວບ້ານແມວ ໂອ້ ອອງກະພ້າຫ້າຄົນໄປແລ້ວ ຊອກຢູ່ຫາກິນພີ່ນ້ອງ ຫາໜໍ່ໄມ້ເພິ່ນວ່າ. ເຢິງບໍ່ ປະອິດອະບັງບໍ່? ໄປຫາໜໍ່ໄມ້ໄກບໍ່? ໄກເດີ. ປະອະຣຸຍ. ອໍ ຄືເອົາຫຼາຍເນາະ ເຕັມມາຈ້ອຍເລີຍ. ຮະ ບໍ່ ເຕະບໍ່ ໄມ້ຕູມສູງບໍ່? ຜູ້ໃດຊິໃຫ້ອ້າຍໄປນຳນີ້ ຮະ? ໃຫ້ອ້າຍໄປນຳບໍ່? ໃຫ້ອ້າຍອອງຊ່ອຍບໍ່? ໃຫ້ອ້າຍອອງຊ່ອຍບໍ່? ໂດຍ. ມາ ອອງແດ່ກະພ້ານີ້ ເອົາໄປຂາຍບໍ່? ເອົາໄປຂາຍບໍ່ໜໍ່ໄມ້ນີ້? ບໍ່ນະ ຄືເອົາຢາກກິນ. ເອົາຢາກກິນ. ຈ້າເນາະ. ແມ່ນ. ອໍ. ເອົາ ໄປເດີ ເຕັມເອົາຈ້ອຍເດີ ເຕັມເອົາເປາະນະ ເອົາເປາະບໍ່ ຫຼືເອົາຈ້ອຍອັນນີ້? ຮະ ເອົາຈ້ອຍ. ອາລູ ຕະໂຕ ໄປ ສາວລາວເຜົ່າປະໂກະ ໄປໄດ້. ເອົາ ຈັດໄປ ກີໂຕ້ຍ ຈັດໄປ. ເດ້ ພູມສັນຖານງາມໄດ໋ແຖວນີ້ ທິວທັດທຳມະຊາດນີ້ ບອກເລີຍວ່າສຸດຍອດ. ຫວຽດນາມຢູ່ທາງນີ້ ຕາເວັນອອກ ເທດສະບານເມືອງຢູ່ນີ້ແຫຼະ ແຕ່ທາງມັນຈະໂຄ້ງມານີ້ນະ ມັນກໍເລີຍຄືວ່າໄກ. ອັນນີ້ຄືໂນນໂຮງຮຽນປະຖົມ ປະຖົມສົມບູນ ຫຼືມັດທະຍົມບໍ? ໜ້າຈະເປັນປະຖົມພີ່ນ້ອງນະ. ພູກວ້າງເດ້ ທັງອ້ອມຮອບດ້ວຍພູເຂົານະ. ມີດອກທີ່ວ່າ ຕຶກຫຼາຍໆຊັ້ນນະ ມີແຕ່ເຮືອນ ມີແຕ່ພູເຂົາແຫຼະ ທີ່ສົ່ງຄວາມງາມໃຫ້ເຮົາເບິ່ງໃນແຕ່ລະເຊົ້າ ແຕ່ລະມື້. ເລີ່ມໄປນີ້ກໍແມ່ນເຮືອນຂອງຊາວບ້ານລະ ຢັງຢາຍໄປຕາມສາຍທາງນີ້. ອັນນີ້ກໍຈະເປັນພູອີກໜ່ວຍໜຶ່ງນະ ແມ່ນ້ຳເຊໂປນກໍຈະໄຫຼລ່ອງໄປຕາມຫວ່າງພູນີ້ໄດ໋ ໄຫຼໄປຫັ້ນ ໂຄ້ງໄປທາງຫຼັງພູໜ່ວຍນີ້ ແລ້ວກໍອອກໄປສູ່ບ້ານຕະໂລຍ. ທາງນີ້ເປັນທິດເໜືອ ບ້ານຂາວເຕີມຢູ່ທາງນີ້ແຫຼະພີ່ນ້ອງເອີຍ. ບ້ານແມ່ນີ້ໃຫຍ່ໄດ໋ ເປັນບ້ານທີ່ໃຫຍ່ ອ້ອມຮອບດ້ວຍພູ. ບ້ານນີ້ກໍຕັ້ງຢູ່ໂນນພູນີ້ໜ່ວຍໜຶ່ງ. ນີ້ ຊາວບ້ານນີ້ໄປແລ້ວ ຍາມເຊົ້າມັນອອກກະພາໄປ. ໂປະປີໄດ້ບໍ່? ອໍ ເຈັດຈ່ອຍ. ເອີ ເຈັດຈ່ອຍ. ຍັງບໍ່ແລ້ວເນາະ ຍັງບໍ່ແລ້ວເນາະ ເຈັດຈ່ອຍເນາະ. ໂດຍ ໂດຍ. ອໍ ກິນເຂົ້າແລ້ວບໍ່ນີ້? ຍັງ ຍັງ. ປະຈາເປາະປີໄດ້ເລີຍ. ອໍ ອໍ ເດີງດຸຍເລີຍ ເປາະເລີຍ. ເອີ ເອີ ເອີຍ ໄປກິນເຂົ້າຢູ່ໄຮ່ເລີຍໄດ໋. ແມ່ຍ່າເຂົາລູກໃຜບໍ່ ຫຼືແນວໃດບຸ? ໄປ ກຳແພງບ້ານເຂົາໄດ໋ ນີ້ມີຂາຍຕາມຫ້າງຮ້ານນະ. ອັນນີ້ຄືປ້ອງກັນມີເຮືອໄກ່ນີ້ເນາະນະ ເຂົາລ້ຽງໄກ່ຢູ່ໃນເນື້ອເຮືອນນີ້. ເຂົາຈັດສັນເນື້ອທີ່ດິນຄັກນະ ເປັນລັອກ ເປັນລັອກ ເປັນລັອກນະ. ເອີ ນີ້ເດ້ ຕະຄອງຮ່ອງນ້ຳໄຫຼລ່ອງໄປຄັກອີ່ຫຼີ. ອໍ ມັນບໍ່ເປັນຫຍັງຕິ? ບໍ່ເປັນຫຍັງເນາະ. ເຈັດ ເຈັດ. ເອີ ອັນໂປະໜຶ່ງ. ອໍ ອຸ້ມຊ່ອ ຟາດເຂົ້າເນາະ. ຊິໄປເຈັດຈ້ອຍບໍ່? ເຂົ້າປູກ. ເອີ ນີ້ ສີໃດ? ອັນນີ້ເຂົ້າໄຮ່. ເຂົ້າໄຮ່. ອໍ ກ່ອນຊິໄປນຳໄປປູກ ຟາດກ່ອນເນາະ. ໂດຍ ອຸ້ມກ່ອນ ນີ້. ໂອ້ ຄັກເນາະ ທາງຫຼັງກໍເປັນສວນມັນຕົ້ນເລີຍ. ແຕ່ວ່າບາງເຮືອນກະໄດ້ຫ້ອງນ້ຳໃສ່ ມັນເດີະງວຍເດີະຕະນີ້ ອະ ໄປແຫຼະ. ບໍ່ມີ ໄປຕັກໄກເນາະ ບໍ່ເຢັດ ເອົາກະຕຸກໄປຕັກເອົາ ເອົາກຸຍຕົງນີ້. ອໍ ຕັກເອົາກະຕຸກເຊີກະພານີ້ກະອອງເອົາ. ເວລາ ອໍ ກະຕຸກໃຫຍ່ເລີຍ. ເວລາຝົນຕົກກະໂຕ່ງເອົາຢູ່ຫັ້ນ. ໂອ້ ບໍ່ມີນ້ຳເນາະຢູ່ພີ້ເນາະ. ໃຊ້ນ້ຳລິນນ້ຳໂຍກເອົານີ້ບໍ່? ບໍ່ມີ ບໍ່ມີເນາະ. ເອີ ມີແຕ່ນ້ຳລິນ. ອໍ ມີແຕ່ນ້ຳລິນ. ມາຍາມຂາດກະຂາດນ້ຳບໍ່ມີ. ອໍ ມັນເປັນບ້ານຕັ້ງຢູ່ໂນນພູສູງເນາະ ກໍເລີຍບໍ່ມີນ້ຳ. ຖ້າວ່າເຮົາຕໍ່ນ້ຳລິນມາກໍພຸ້ນນະ ພູ ໂອ້ ໄດ້ຫາມຫ້ວຍໄປ ພູ ຢູ່ພຸ້ນກໍພູ ເປັນບ່ອນທີ່ໄກນະ ໄກຈາກແຫຼ່ງພູ ແຫຼ່ງນ້ຳ ກໍເລີຍເຮັດໃຫ້ບ້ານນີ້ຂາດນ້ຳ ນີ້ແຕ່ເຈາະນ້ຳບາດານ. ເອີ ກິນກໍບໍ່ແຊບ ມັນຈາງເນາະ. ນີ້ ຄັນຂາດນ້ຳລິນ ໄປຕັກນ້ຳຫ້ວຍຢູ່ພຸ້ນ ບ່ອນສຸຄອຍມາພຸ້ນ ທາງເຂົ້າມາພຸ້ນ ບ່ອນເຂົາເຮັດຂົວຫັ້ນ. ຄັນນ້ຳລິນຂາດແມ່ນໄປຕັກຢູ່ພຸ້ນເນາະ. ອໍ ເອົາກະຕຸກໃຫຍ່ໆໄປຕັກເອົາ. ແກ່ໃສ່ລົດຈັກ ແກ່ໃສ່ລົດໄຖມາເນາະ. ມັນບໍ່ມີລົດເດ້. ອໍ ຍ່າງ ຍ່າງເອົາ. ຕັກ ກຸຍ ກຸຍ. ໂອ້ ອອງເຊີກະພ້ານີ້. ອໍ ລາວວ່າລົດຈັກກໍມີ ລົດໄຖມີ ໄດ້ອອງເຊີນີ້ໄດ້ລາວເນາະ. ນີ້ ເອົາກະຕຸກເຊີນີ້ລະອອງ. ອໍ ກະຕຸກ 20 ລິດລາວໄປຕັກນະ. ກະຖືວ່າລຳບາກເຕີບ ຄ່ອນຂ້າງຫຍຸ້ງຍາກໃນການໃຊ້ຊີວິດ ໂດຍສະເພາະຄືແຫຼ່ງນ້ຳ. ສະນັ້ນຖ້າເປັນໄປບໍ່ໄດ້ ຖ້າເຮົາເຮັດຫ້ອງນ້ຳນີ້ແຮ່ງໄກເດ້ ມີນ້ຳ ກະມີຄວາມຈຳເປັນຫຼາຍສິ່ງຫຼາຍຢ່າງ. ບາງຄອບຄົວກະສະດວກສະບາຍ ຖ້າວ່າເພິ່ນໄດ້ເຈາະນ້ຳບາດານ ມີທ່າແຮງ ມີທຶນຮອນ ເຈາະສ້າງບາດານ ເອົານ້ຳຈາກພື້ນດິນຂຶ້ນມາຊົມໃຊ້ ກະສະດວກສະບາຍໃນໃຊ້ຫ້ອງນ້ຳ ແລ້ວກະລ້າງຖ້ວຍລ້າງຈານນະ. ແຕ່ວ່ານ້ຳດື່ມນີ້ເຮົາກະມີສາມາດກິນນ້ຳບາດານໄດ້ ເພາະວ່າມັນຈາງ ເປັນນ້ຳທີ່ມີຄາບຫີນປູນຫຼາຍ. ເຂົາເຈົ້າໄປຕັກເອົານ້ຳຫ້ວຍ ມາຕົ້ມດື່ມກິນ. ອ້າວ ປາເນີຈັດນະ ປາໂນບໍ່? ມື້ນີ້ຈັດຈ່ອຍ. ອໍ ຫຼາຍຄົນແລ້ວເນາະ ຊ່ອຍກັນຫຼາຍຄົນແລ້ວເນາະ. ຄັນມີຄົນກໍຫຼາຍ ຄັນບໍ່ມີ ສອງຜົວເມຍ ສາມຄົນ. ຜົວເມຍແລ້ວກໍສອງຜົວເມຍເຮັດ. ເອົາ ລຸຍໆ ຂຸດເພີອັນນີ້ ຮ່ອງນ້ຳບໍ່? ໂດຍ. ນ້ຳລິນ. ຂຸດຂອບເຂດເຮືອນໃຜເຮືອນມັນເລີຍເນາະ. ເຈັດໂອ້ຍ. ອໍ ຂຸດເລິກເຕີບເນາະ. ອັນເດ ເຂົາຊິຕໍ່ນ້ຳເນາະ ຕໍ່ນ້ຳລິນ. ເອົາ ຫາເຫົາແລ້ວທາງເນີເຮືອນ ຢູ່ເນີເຮືອນຫາເຫົາ. ໂອ້ຍ ລູກກໍຊ່ອຍພຸ້ນ. ເອົາ ອັນນີ້ຄືການຂຸດຮ່ອງນ້ຳໄປ ເພາະວ່າເຂົາເຈົ້າຊິຝັງທໍ່ນ້ຳລິນ ປັບປຸງຄຸນນະພາບໃນການດຳລົງຊີວິດ ພີ່ນ້ອງເອີຍ. ໂອ້ ເຂົາເຈົ້າຊິສະບາຍ ສະດວກສະບາຍເຮັດຕໍ່ນ້ຳເຮົາ ເຮືອນໃຜເຮືອນມັນແຫຼະບາດນີ້ ຕໍ່ໜ້າໄປກໍສະດວກສະບາຍຂຶ້ນຕື່ມ. ໂຫ ເຂົາເຈົ້ານີ້ກຳແພງໜ້າບ້ານນີ້ ເບິ່ງດູນີ້ ມີແຕ່ສານເອົາຈັກ ເອົາໄມ້ ໄມ້ໄລ່ມາສານເປັນກຳແພງ. ສະບາຍດີ ບ້ານຊວນ. ເລີຍຈອມ ຈອມບໍ່? ພາສາລາວນີ້ຈອມບໍ່? ເລີຍຈອມ. ຫວຽດຈອມ. Nói Việt được. Được. Nói tiếng Lào không được. Bố ni 10 năm rồi. 10 năm rồi bố. Tuổi à? Dạ. Tuổi là 90 tuổi. 90 tuổi. 90 tuổi là ອາຍຸ 90 ປີແລ້ວ. ພາສາລາວເອີ້ນວ່າ 90 ປີ. Đánhศัດຕູ làmທະຫານ. ໂອ້ làm bộ đội. Bộ đội. ເວົ້າ bộ đội. Bộ đội. ກິນຕັນ. Bộ đội Việt Nam. Bộ đội Việt Nam. ໂອ້ ອີ່ພໍ່ລາວເປັນທະຫານເກົ່າຂອງຫວຽດນາມໃນສະໄໝສົງຄາມ. Năm 67 là tôi là Năm 67. 18 tuổi. ອໍ ປີ 1967 ແລະ ອີ່ພໍ່ມີອາຍຸຢູ່ 18 ປີ. 18 tuổi. ອໍ ລາວໄປທະຫານເລີຍ. Làm bộ đội. Đi bộ đội luôn hả? ອໍ ໂດຍ ກະແຊງ. ອໍ ປະຈຳຢູ່ກົມກອງຢູ່ Khe Sanh ເມືອງເຮີງຫົວ ເຂົາເອີ້ນ ປັດຈຸບັນນີ້ເມືອງເຮີງຫົວ ແຂວງກວາງຈີ. 2 năm. 2 ປີ. Đi làm bộ đội. ໄປທະຫານ 2 ປີແລ້ວມາບ້ານ. ອໍ Tôi về luôn. Về nhà. Tôi sợ. ອໍ Sợ đánh luôn. ອໍ ຢ້ານເນາະ. ຢ້ານ ໄປທະຫານລະຢ້ານ. Ngày không cho tôi về mà tôi tư tưởng bùng lắm. ອໍ ອີ່ພໍ່ຢາກມານີ້ ລາວເວົ້າວ່າ ລາວຢາກກັບບ້ານນີ້ ກົມກອງບໍ່ໃຫ້ມາ ແຕ່ລາວລັກມາເນາະ. Bộ đội là bộ đội Việt Nam. ໂອ້ ແມ່ນໆ bộ đội Việt Nam ໄປຫວຽດນາມ. ແມ່ນມື້ກ່ອນເລີຍຂຶ້ນກັບຫວຽດເບິດບໍ່ແຖວນີ້? ແມ່ນບໍ່? Bữa trước là khu vực này là Việt Nam hết. Việt Nam. Ồ, rồi. Từ Sài Đen là từ thôn Quân Phạ. Ồ. Thôn Quân Phạ. Từ thôn Quân Phạ. Ồ, ồ. Chỗ đó là Việt Nam. Biên giới hả? Mà trước là mà đất Lào, mà bác Hạnh, bác Hạnh nhà bác Cương mượn. Rồi.แต่ Lào, nó mượn cái là ngày cho Việt Nam. Hòa bình trả lại của Lào, dân Lào trước. Chia biên giới năm 1979 phải không? ປີ 1979 ແບ່ງປັນເຂດແດນລາວກັບຫວຽດນາມ ກໍເລີຍຕົກມາເປັນດິນລາວ Việt Nam là ໃນປັດຈຸບັນ. Làm việc là 20 năm. 20 ປີ. Ồ. Đánh Mỹ 20 năm. ຢູ່ໃນຍຸກສົງຄາມ 20 ປີ. Mà lươn đánh là 18 năm là hòa bình. ຕໍ່ສູ້ແທ້ແມ່ນ 18 ປີ. ອໍ ອັນນັ້ນລາວເລົ່າປະສົບການທີ່ວ່າຢູ່ຫວຽດນາມໃນໄລຍະທີ່ເປັນທະຫານ. ມາໄດ້ໂບະລະ ຄືຕາຍໄດ້. ໂອ້ ເສຍອົງຄະຫູເບື້ອງໜຶ່ງ. ຄົງເຣາະ ຄົງເຣາະ ໜ້ອຍ ໜ້ອຍຊ່າງລະບຽດຮະ. ໂດຍ ກັບເອີ້ນໂບະນະ ແມງແຂວງນະ. ຂອບໃຈຫຼາຍໆ. ແນວໂຮມໄດ໋ Tôi, tên tôi là ແຕ່ກະຊວງກໍໂດຍ tên. ອໍ ໂດຍ ມີຊື່ຢູ່ໃນກະຊວງແນວລາວສ້າງຊາດ ຢາຮ້ອຍກໍໂຕຈໍກ້ອນລາມ ຈໍກ້ອນລາມເນາະ ບໍ່ຕູນອກລາມ ໃຫ້ລູກສືບທອດເນາະ ອີພໍ່ພັກຜ່ອນຕິດຽວນີ້ ເງະໂຣຍຮະ ຢາໂຣຍ ເງະໂຣຍ ອໍ ຕ້ອງອັນກໍອັນອຶ້ງລະ ດີອັນມັນຄົງອຶ້ງລະ ໂດຍ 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 ບ່ອນ ໃດພໍໃຈໄປແລ້ວກໍໄປ ແລ້ວວ່າໄປເວະໄປງານ ບ່ອນໃດຢາກໄປກໍໄປ ບໍ່ຢາກໄປແລ້ວກໍພັກຜ່ອນຢູ່ເຮືອນ ພໍເພິ່ນກະສຽນແລ້ວ ໂບະໄດ້ເຕັ້ນຈີ້ບໍ່ ເຕັ້ນຈີ້ ເຕັ້ນ ເຕັ້ນ ຢາ ໂຕຍ ຢາ ໂບະເທມ ໂບະເທມ ພໍ່ເຖົ້າເທມ ອໍ ເຕັ້ນເທື່ອກໍລະໂບະນ້ອຍລະ ແງະ ແງະ ມາຖືຫາຍລະ ກຸນຈິ ຖືບາລະໂບະເທມ ໂອ້ ມີສອງ ເຈົ້າລະໂບະເທມ ມີສອງສາມຊື່ ມີສອງຊື່ ອໍ ເອົາ ຂອບໃຈຫຼາຍໆ ໄດ້ພົບກັບນັກຮົບເກົ່າ ໃນເມື່ອກ່ອນເພິ່ນໄປເປັນທະຫານຢູ່ຫວຽດນາມກໍ 2 ປີ ເລີຍກັບມາບ້ານ ປີ 1900 ເທົ່າໃດບໍ່ 78 ມີອາຍຸ 18 ປີ ໄປທະຫານ ໂອ້ ຖືວ່າຍຸກສົງຄາມອາເມລິກາ ໂບະເລົ່າຮຸງ ດົນນານແລ້ວເນາະ ໂທນໂຕຍລະ ເປັນບາຈຸກເງືອຍ ໄດ້ລະລາມ ລາມ ລາມ ໄດ້ລາມເນືອກ ຝ່າຍຂອງລາມເນືອກ ເນືອກ ອ່ອງ ໄດ້ລາມ ໄດ້ເລືອກ ຫຍ້າໂບະເປັນເນາະ ໄດ້ ໂດຍ ໄດ້ຫຍ້າກ່ອນ ອໍ ອີພໍ່ວ່າຢູ່ ໄດ້ເວີະກ່ອນໂຕຍ ໄດ້ລະເວີະກ່ອນ ອໍ ໄດ້ເຈົ້າ ເຈົ້າໄດ້ ໄດ້ເຈົ້າ ກ່ອນຫັ້ນໄດ້ ລາວບອກວ່າຜູ້ນີ້ແມ່ນຫຼານລາວ ຫຼັງຄາເຮືອນນັ້ນແມ່ນເຮືອນລາວ ອັນນີ້ແມ່ນເຮືອນລູກຊາຍກັບລູກໃພ້ ແລະຄົນນີ້ແມ່ນລູກໃພ້ລາວ ອັນນີ້ແປ ໂດຍ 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 ຂອບມຸກຂອບໃຈຫຼາຍໆ ພໍ່ເຖົ້າ ລາວຢູ່ໃນແນວໂຮມບ້ານໃນແຕ່ກີ້ເດ້ ຜູ້ ຢູ່ລຸ່ມຈະເປັນເຮືອນໂຄ ນີ້ເຮືອນບູຮານດັ້ງເດີມມາແລ້ວພີ່ນ້ອງ ເຮືອນຫຼັງກົບ ກໍງາມໄປອີກແນວໜຶ່ງ ເຮົາເບິ່ງແລ້ວມັນກໍງາມແບບທຳມະຊາດ ອັນນີ້ຄືການດຳລົງຊີວິດໃນເມື່ອກ່ອນ ຕົກມາຮອດຍຸກປັດຈຸບັນກໍຍັງສືບທອດມາເຮັດເຮືອນແບບດັ້ງເດີມ ດັ້ງເດີມ ໂດຍໃຊ້ງົບປະມານແບບນ້ອຍໆ ພີ່ນ້ອງ ໂດຍສະເພາະເຮົາຄືເອົາໄປກ່ຽວເອົາຫຍ້າຄາຢູ່ຕາມພູຕ່າງໆ ແລ້ວກໍຕັດເອົາໄມ້ຈາກປ່າຈາກດົງ ກໍຄືໂດຍສະເພາະຄືໄມ້ພົງໄມ້ພາງນະ ມາເຮັດປຸກສ້າງເປັນເຮືອນຫໍ ແລ້ວກໍຢູ່ ແລ້ວໂດຍການລ້ຽງໄກ່ກໍຄືເຮັດໂຮນີ້ ຕັດເອົາໄມ້ໄຫຼມາຈັກໆ ແລ້ວກໍສານເປັນກຳແພງອ້ອມບ້ານເຂົາເຈົ້າ ເພື່ອສະດວກສະບາຍໃນການລ້ຽງສັດ. ເອົາ ມາບໍ່ເຫັນແລ້ວ ເຂົາເຈົ້ານີ້ມີດິນປຸກສ້າງແຕ່ລະຫຼັງແຕ່ລະຫຼັງ ເຂົາເຈົ້າຕ້ອງໄດ້ເຮັດໂຮອ້ອມໄວ້ນະ ອັນໜຶ່ງມາປ້ອງກັນ ຖ້າວ່າເຮົາລ້ຽງໝາກະ ເພື່ອມີເຮີໝານີ້ອອກໄປເຫົ່າໄປກັດຜູ້ຄົນຕ່າງໆ ສັດລ້ຽງຄົນນະ ກະມີຄວາມປອດໄພດີ. ນີ້ເຂົາເຈົ້າເຮັດໂຮອ້ອມໄວ້ແນວນີ້ ໂອເຄໄດ໋. ອັນນີ້ຄືໄອເດຍພູມປັນຍາຊາວບ້ານໃນການສ້າງກຳແພງອ້ອມເຮືອນ ພີ່ນ້ອງເອີຍ. ເດ້ ອັນນີ້ຄືກັນ ເຮືອນຫຼັງນີ້ຄັກເດ້ ເອົາຕົ້ນມະເຍົາມາປຸເລບໆໆໆກັນເລີຍ ກໍເປັນຫຼັກໂຮເລີຍ. ຢູ່ນີ້ກໍເປັນສວນມັນຕົ້ນເລີຍນີ້ ຄັກ ເຂົາເຈົ້າເຮັດເປັນໜ້າບ້ານເຂົາເຈົ້າສະອາດງາມຄັກນະ ປຸມະນັດມະເນເລາະໄປຕາມນີ້ ຍາມແດດໆມາກໍເອົາຜ້າເອົາຜະລຶມມາຕະຕາມໂຮເລີຍ. ອັນນີ້ຄືວິຖີຂອງຄົນເຜົ່າປາໂກະ. ອັນນີ້ເຮືອນເກົ່າແກ່ ໜ້າຈະຢູ່ໃນຜູ້ເຖົ້າແຫຼະ ຢູ່ນີ້ ອາອີ້ອາອ້ຳບໍ່ເອີນະ ບໍ່ແມ່ນ. ໂອ້ ເຈົ້າເວົ້າພາສາລາວໄດ້ເນາະ. ລົງມານີ້ ຊິຖາມນີ້ ອີລຸງຊິຖາມນີ້ ຢາກເວົ້ານຳແດ່ ຢາກລີແດ່. ໃຫ້ເດ້ ຄົກຕຳເຂົ້າ ແບບນີ້ນະ ຄົກເຂົາເຈົ້າແຖວນີ້ນະ ຈະແຕກຕ່າງກັບຄົກຊົນເຜົ່າຕຣີເດ້. ເສົາເຮືອນສ່ວນຫຼາຍເສົາກົມມາແລ້ວກໍ ໂອ້ ເຮືອນຫຼັງນີ້ຄັກ ທຳເລງາມ ມີຕົ້ນໄມ້ໃຫ້ຮົ່ມ ທາງຫຼັງຈະເປັນຕົ້ນມະມີ້ ທາງໜ້າຈະເປັນຕົ້ນມະຂາມນະ ມີຄັນໄດຂຶ້ນທາງນີ້. ເອົາ ຈະໄດ້ເອົາມາປຸກໄວ້ຢູ່ເຮືອນເຮົາເດ້ ແຕ່ລະຄັກ ຍາມຮ້ອນມາກໍເຢັນໆ. ແຕ່ວ່າຕັ້ງຕ້ອງໃນ ຢູ່ໃນບ້ານທີ່ມີພູເຂົາ ມັນຈະງາມ. ຍາມຝົນຕົກມາ ເຂົາເຈົ້າກໍໂຕ່ງເອົານ້ຳມາຕົກຊະນີ້. ທາງຫຼັງນີ້ມີປ່າອ້ອຍນີ້. ເອົາ ເຮົາມາເບິ່ງໄອເດຍທີ່ເຂົາເຈົ້າເຮັດຫຼັງຄາ. ເບິ່ງນີ້ເຂົາເຈົ້າດັງໄຟເດ້ ເຫັນບໍ່ ດຳໝົດເລີຍ. ນີ້ຢູ່ເທິງນີ້ເອົາວັດຖຸອຸປະກອນໄວ້ໄດ້ສະບາຍ. ໂດຍໃຊ້ຫວາຍເດ້ ເປັນຄາວ ເປັນແປມັນ. ໄດ້ຫຍັງອາຫານ? ຜັກມັນຕົ້ນບໍ? ອໍ ປາໂທ້ ໂອ້ ຫາກະໜຶ້ງເຂົ້າ ໂຕໂດຍ ໜຶ້ງເຂົ້າ. ອັນນີ້ເອື້ອຍເນາະ. ເອື້ອຍເຈົ້າບໍ? ບໍ່ລະ ເອື້ອຍບໍ່ ຫຼືເອື້ອຍໃຜ? ພີ່ນາງເນາະ. ພີ່ນາງບໍ? ແມ່ນບໍ່? ເຈົ້າເປັນພີ່ນາງ ແລ້ວຊາດເວົ້າບໍ່ຈັກພາສາກັນບາດນີ້. ໜ້າຕາຄືກັນບາດນີ້ເດ້. ປາ ເປັນໝໍ້ທອງຄັກອັນນີ້ເຂົາເຈົ້າເນາະ. ເອີຍຢາ ໂອ້ ໜຶ້ງເຂົ້າ ໄດ້ຫຍັງຈະໂດຍ. ຂຶ້ນມາທາງນີ້ມັນຈະມືດນະ ເຂົາເຈົ້າບໍ່ໄດ້ເຮັດປະຕູ ເພາະວ່າເຮືອນຄົວເຂົາເຈົ້ານີ້ ໜຶ່ງມາຍາມໜ້າໜາວ ເຂົາເຈົ້າຕ້ອງອົບອຸ່ນ. ໂອ້ຍ ໝໍ້ໜຶ້ງ ໝໍ້ທອງເນາະ. ເລີຍຈອມ ປະນາຍລາວ ເລີຍຈອມ ຈອມ ເລີຍຈອມ. ຂ້ອຍຖາມວ່າ ອັນເຈົ້າເວົ້າພາສາກາງໄດ້ບໍ່ ພາສາລາວໄດ້ບໍ່? ລາວວ່າມີຮູ້ຈັກ ມີຮູ້ຈັກນະ ພາສາເຂົາເອີ້ນວ່າເລີຍຈອມ. ເອື້ອຍເຈົ້າຫວະ? ແລ້ວຊາດມີຮູ້ຈັກ ເລີຍຈອມນີ້ແມ່ນມີຮູ້ຈັກ ມີຮູ້ຈັກເວົ້າພາສາ ມີເວົ້ານຳກັນມີໄດ້. ໂອ້ ສະອອນເຮືອນເຂົາເຈົ້ານີ້ ເຂົາເຈົ້າເອົາໄມ້ພຸງໄມ້ພາງ ອັນນີ້ໜ້າຈະເປັນໄມ້ພຸງສັບເປັນຝາແລ້ວປູນ ຢູ່ໄດ້ຫຼາຍຟ້າຫຼາຍປີພຸ້ນ. ມາໂບບກໍໃຫຍ່ມາໃຫຍ່. ອັນນີ້ຄືຄິງຄືຫ່າ. ອາຫານກໍແມ່ນ ປົບປົງ ມັນຕົ້ນ ຜັກມັນຕົ້ນແມ່ນບໍ່? ແມ່ນ. ອໍ ເອົາຜັກມັນຕົ້ນມາກິນ ໜຶ້ງເຂົ້າແລ້ວກໍປຸງເຂົ້າ ແລ້ວປຸງໂຫດເຂົ້າ ແລ້ວກໍເອົາຜັກມັນຕົ້ນເດ້ ໜຶ້ງ ແລ້ວກໍຕົ້ມຈ້ຳແຈ່ວກິນ. ເອົາ ຢູ່ແບບນີ້ແຫຼະບ້ານເຮົາ. ບໍ່ໄດ້ໄປໄຮ່ບໍ່? ບໍ່ໄດ້ໄປສັກເຂົ້າໄຮ່? ຕະເບີນໂປະ ຈັດຈ່ອຍ ໂປະ ໂປະ ຕະບັງອະໄລ ແຍະເລີຍ ຕະບັງລະໄລ. ເດ້ ເຮືອນຫຼັງນີ້ຄືເຮືອນພໍ່ຕູ້ຜູ້ທີ່ເຮົາສຳພາດເປັນພາສາຫວຽດນາມນັ້ນ. ອັນນີ້ຄືເຮືອນລາວໄດ໋ ເຮືອນລາວກໍເຮັດແບບກໍ່ພື້ນເຮືອນ ແລ້ວກະແອ້ມໂດຍຝາໄມ້ເຮນີ້ ມັນກະເປັນອີກແນວໜຶ່ງ ມັນກະງາມໄປໄດ໋. ສ່ວນຕົວນັ້ນຈະເປັນອັນໂຮງສີລາວ. ຄັກນະ ບ້ານເຂົາເຈົ້ານະ ມາເຫັນແລ້ວກໍສະອາດ ທັງສະອາດທັງງາມ. ຢູ່ກັນແບບລຽບງ່າຍ ລຽບງ່າຍ. ນີ້ ເຮືອນເຂົາເຈົ້ານີ້ກະສ້າງໂດຍງົບທີ່ວ່າປະຢັດສຸດລະ ກໍຢູ່ໄດ້ປະມານ 10 ປີພຸ້ນແຫຼະ ເຂົາເຈົ້າຢູ່. ເຂົາຈັດສັນເນື້ອທີ່ ຈັດສັນອາຄານສະຖານທີ່ຄັກ. ອັນນັ້ນຈະເປັນເຮືອນເກົ່າ ໃນມາຢູ່ໃນທຳອິດກະຢູ່ຫັ້ນ ໂດຍໃຊ້ດັງໄຟຢູ່ຕາລາງ ຢູ່ຂີ້ດິນ ແລ້ວກະຂຶ້ນນອນຢູ່ເທິງ ມັນຈະເປັນຫ້າງແນວໜຶ່ງ. ນີ້ເຮືອນ ໂສດຊົງເຮືອນເຂົາເຈົ້ານີ້ງາມ. ນີ້ ເຮືອນຫຼັງນີ້ຄືກັນນີ້. ອັນນີ້ລັກສະນະມົນໆ ສຽງປະຈໍແຈຈໍແຈຢູ່. ຢູ່ກັນແບບສີ່ຫຼັງຄາເຮືອນ ໜຶ່ງ ສອງ ສາມ ສີ່ ສີ່ຫຼັງຄາເຮືອນຢູ່ຈຸ້ມດຽວ ໜ້າຈະເປັນຍາດຕິພີ່ນ້ອງດຽວກັນ. ອາແລັກບອກລະ ອາແລັກບອກ ລູກໃຜ ອາແລັກບອກ ອາບອກອາແລັກ ກິນເຂົ້າກັບຫອຍ ຈາໂດຍກັບກລໍ. ຈາໂດຍກັບກາ. ແຊບ ແຊບ ອ້າວ ຜູ້ສາວໜ້ອຍອັນນີ້ ຕະໝອກກະມອນ ກະມອນເດ້. ອໍ ອີ່ມແລ້ວກິນເຂົ້ານະ ອີ່ມແລ້ວບໍ່ຜູ້ສາວນະ? ອີ່ມແລ້ວ ສຸມາຍມາແລ້ວອີ່ມເລີຍ. ອໍ ແມ່ເຖົ້າກິນຕໍ່. ນີ້ກະດີມົກດີເຈີທີ່ໄດ້ມາສຳຜັດກັບວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດ ໂດຍສະເພາະຄືຊົນເຜົ່າປະໂກະຢູ່ທີ່ບ້ານແມວ ໃນບັນຍາກາດຍາມເຊົ້າໆ. ເວລາຕອນນີ້ກະ 7 ໂມງ ທຸກຄົນກໍຍັງບໍ່ທັນສວາຍ ແຕ່ຊາວບ້ານນີ້ກະສ່ວນໜຶ່ງກໍໄປສັກໄຮ່ນຳໄຮ່ ແລ້ວກະສ່ວນໜຶ່ງກໍໄປຫາຢູ່ຫາກິນຕາມປ່າຕາມດົງ. ບ້ານແມວເປັນບ້ານທີ່ມີພື້ນທີ່ກວ້າງຂວາງນະ ຈະເປັນປ່າດົງ ປ່ານ້ຳໃສນະ ສະດວກສະບາຍໃນການຫາໜໍ່ໄມ້ ຫາເຄື່ອງປ່າຂອງດົງມາເປັນອາຫານ ຫາຜັກນະ. ບ້ານເຮືອນເຂົາເຈົ້ານີ້ເຮັດໂຮອ້ອມທຸກໆເຮືອນເລີຍໄດ໋. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້າ ລ້ຽງສັດ ລ້ຽງໝູ ປ່ອຍຢູ່ຂອບເຂດເຮືອນເພີເຮືອນມັນ ທຸກຄົນເອີຍ. ເປັນບ້ານທີ່ມີພູມສັນຖານທີ່ງາມ ອ້ອມຮອບດ້ວຍພູເຂົາ ວິຖີຊີວິດແບບລຽບງ່າຍ ທຸກຄົນນະ ຫາຢູ່ຫາກິນແບບທຳມະຊາດ. ແຕ່ພາສາປາກເວົ້າຊຸມເຮົາກໍສື່ສານບໍ່ໄດ້ຫຼາຍນະ ບາງເທື່ອກະ ບາງຄົນກະເວົ້າໄດ້ແຕ່ພາສາຫວຽດກັບພາສາປາໂກະນະ ເວົ້າພາສາລາວບໍ່ໄດ້. ໄຄແນ່ ແຕ່ວ່າຂ້ອຍເອງກະຮູ້ຈັກພື້ນຖານພາສາຫວຽດໄດ້ໜ້ອຍໜຶ່ງນະ ເນື່ອງຈາກວ່າໄດ້ໃຊ້ຊີວິດຢູ່ກັບຊົນເຜົ່າຫຼາຍ ກໍເລີຍຮຽນຮູ້ພາສາຫວຽດ ແລ້ວກໍພາສາປາໂກະກະໂດ ພາສາບະຣູໄປ ເຂົາເອີ້ນວ່າພາສາທ້ອງຖິ່ນນີ້ແຫຼະ ຮຽນໄປມື້ລະຄຳສອງຄຳ ກໍເລີຍຈື່ເອົານະ ສິ່ງເລີສົນເຈີກໍເລີຍຈົດເຊື່ອປຶ້ມໄປນຳກໍມີ. ອັນນີ້ຄືການຮຽນຮູ້ພາສາທ້ອງຖິ່ນ ເຮົາມາເຫັນຫຼາຍສິ່ງຫຼາຍຢ່າງມື້ນີ້ ໂດຍສະເພາະກາວັດທະນະທຳຂອງເຂົາຍັງເອກະລັກ ເຮືອນທີ່ເປັນດັ້ງເດີມໄດ໋ ເຮືອນມຸງຫຍ້າຫຼັງກຸບ ອ້ອມດ້ວຍ ເຮັດຫຼັງຄາແບບມົນໆ ຍັງມີໃຫ້ຊຸມເຮົາໄດ້ເບິ່ງ. ກໍມີຮູ້ວ່າປີເລີ່ມມັນຈະສູນຫາຍໄປ ສະນັ້ນມື້ນີ້ບ່າວສີຫອມກໍເລີຍໄດ້ມາຖ່າຍທອດ ມາເກັບຮູບພາບບັນຍາກາດເປັນທີ່ລະລຶກໄວ້ນະ ເອົາມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຫັນນຳກັນ. ຜູ້ເລີ່ມມີໄດ້ມາ ກໍສ່ຳໄດ້ມາ ສ່ຳໄດ້ມານຳຂ້ອຍລະ. ບາງເທື່ອກໍຄົນພີ່ນ້ອງເຮົາຢູ່ທີ່ຕ່າງປະເທດ ກໍຫ່າງໄກຈາກບ້ານເກີດເມືອງນອນ ຄິດຮອດເມືອງລາວ ເຮົາກໍສາມາດເຂົ້າມາຕິດຕາມຮັບຊົມໄດ້ ຢູ່ໃນທີ່ຊ່ອງຢູທູບ ຜອ ສີຫອມ ຫຼື ເຟສບຸກແຟນເພຈ ທຸກຄົນເລີຍນະ. ພວກເຮົາຈະໄດ້ອັບເດດໃຫ້ທຸກຄົນໄດ້ເຫັນທຸກໆສະຖານະການ. ເອົາ ໂຊກດີລ່ຳລວຍ ສຳລັບວິດີໂອນີ້ໂຈະຢູ່ນີ້ ພົບກັນໃໝ່ໃນວິດີໂອຕໍ່ໄປເດີ.